ສະບາຍດີທຸກຄົນ, ຂ້ອຍ ໂຍ ສັງກິຕາ. ມື້ນີ້ຈະມາຣີວິວພິນນະທຸກຄົນເດີ, ເປັນພິນຕົວນ້ອຍນະ. ນີ້ ອັນນີ້ຈະເປັນພິນໂປ່ງໄຟຟ້າເດີທຸກຄົນ. ມາເບິ່ງສະເປັກກັນເລີຍທຸກຄົນເດີ. ໂອເຄ ສະເປັກ ໄມ້ໜ້າຈະເປັນໄມ້ສັກ, ສ່ວນຟິງເກີບອດນີ້ຈະເປັນໄມ້ມູນ ຫຼືວ່າໄມ້ມະລິດ. ສ່ວນເຕົ້າຄໍນີ້ຈະເປັນໄມ້ກະເດົາ. ໂອເຄ ສະເປັກຄ່າວໆກໍປະມານນີ້. ອັນນີ້ຈະເປັນບິດສຳລັບສຽບສາຍເຂົ້າໄປຢູ່ນີ້. ອັນນີ້ກໍຈະເປັນໄມ້ຕົວດຽວກັນເນາະ, ຈະເປັນໄມ້ມະລິດ ຫຼືວ່າໄມ້ມູນເນາະ. ໂອເຄ ເຮົາມາຟັງສຽງນຳກັນເດີ. ອັນນີ້ຈະດີດແບບທຳມະດາເດີ, ດຽວຖອດສາຍອອກກ່ອນ. ປະມານນີ້ນະ. ມາ ຊ່າງຫຼິ້ນພິນບໍ່ເປັນນະທຸກຄົນ. ເຊັດອັບຫຼິ້ນໄດ້ສຸດເລີຍເດີທຸກຄົນເດີ, ຫຼິ້ນງ່າຍສະບາຍເນາະ. ໃຜສົນໃຈກໍທັກມາສອບຖາມໄດ້ເນາະ, ແຕ່ວ່າຕ້ອງສັ່ງເຮັດນະ. ເພາະວ່າທຸກໜ່ວຍທີ່ເຮັດ ມັນມີອໍເດີສັ່ງແລ້ວ, ຂ້ອຍບໍ່ມີເວລາທີ່ຈະເຮັດວາງຂາຍ, ບໍ່ສາມາດທີ່ຈະເຮັດອອກມາໄດ້ຫຼາຍໆ. ໂອເຄ ເຮົາມາເບິ່ງຝາໄຟຟ້າເດີ ບັດນີ້ເດີ. ມາ ມາເບິ່ງຝາໄຟຟ້ານະ. ນີ້ນະ ສຽບເຂົ້າແລ້ວ. ໂອເຄ ຣີວິວປະມານນີ້ນະ. ຫຼິ້ນພິນບໍ່ເປັນເດີທຸກຄົນເດີ, ເຮັດເປັນຊື່ໆ ແຕ່ຫຼິ້ນບໍ່ເປັນ. ຽງກະປະມານນີ້ເດີທຸກຄົນ. ເປັນຈັ່ງໃດກະສົນໃຈກະລອງສັ່ງເບິ່ງນະ ລອງເອົາໄປໃຊ້ເບິ່ງເນາະ ໜ້າຈະໃຊ້ໄດ້ດີນະ ສຳລັບມືໃໝ່ ກະເໝາະສຳລັບມືໃໝ່ນະ ເໝາະສຳລັບມືໃໝ່ ມືສະໝັກຫຼິ້ນ ຫຼືວ່າມືເກົ່າກະຫຼິ້ນໄດ້ຄືກັນເດີທຸກຄົນເດີ. ພົກພາງ່າຍ ສະດວກສະບາຍເນາະ ລາຄາກະບໍ່ແພງນະ. ສຳລັບແບບເປັນໂປ່ງທຳມະດາກະຈະປະມານ ບໍ່ໄດ້ປະມານ ທີ່ຂ້ອຍຂາຍ 550,000 ກີບນະ ທີ່ຂາຍຢູ່ ແລ້ວກະເປັນແບບໄຟຟ້າແບບນີ້ ເປັນສອງລະບົບ ເປັນໂປ່ງໄຟຟ້າກະ 850,000 ກີບ ຫຼືຖ້າຢາກໄດ້ເປັນແບບໄຟຟ້າກະມີເນາະ ແຕ່ສະເປັກແບບດຽວກັນ ສະໄຕດຽວກັນນີ້ເນາະ ລາຄາ 700,000 ອັນນັ້ນແບບໄຟຟ້າລະບົບດຽວ ແຕ່ວ່າເຮົາບໍ່ມີຕົວຢ່າງໃຫ້ເບິ່ງເນາະ ເພາະວ່າຕອນນີ້ຍັງບໍ່ໄດ້ເຮັດແບບນັ້ນ ຍັງບໍ່ເຮັດຈັກໜ່ວຍເນາະ ແຕ່ວ່າສາມາດເຮັດໄດ້ເນາະ ຖ້າມີຄົນສັ່ງຈະເຮັດເນາະ. ສຳລັບແບບໄຟຟ້າລະບົບດຽວກະ ຕອນນັ້ນຈະເຮັດໄດ້ງ່າຍເນາະ ເຮັດໄດ້ງ່າຍກວ່າແບບໂປ່ງໄຟຟ້າ ຫຼືວ່າແບບໂປ່ງ ເພາະວ່າເຮົາບໍ່ໄດ້ເຈາະຫຍັງຫຼາຍ ມີແຕ່ເຮັດພວກນີ້ຕ່າງໆ ແລ້ວກະຊື້ຄອນແທັກມາໃສ່ປະມານນີ້ເນາະ ກະຈະງ່າຍ ແຕ່ວ່າມັນຈະຫຍັງ ມັນຈະເສຍການລົງທຶນເພີ່ມ ກະເລີຍເຮັດລາຄາໄດ້ປະມານ 700,000 ເນາະ ຈະຕ່ຳກວ່າແບບໂປ່ງໄຟຟ້າ ໂປ່ງໄຟຟ້າຈະເປັນ 850,000 ຖ້າເປັນໂປ່ງທຳມະດາກະບໍ່ມີໄຟຟ້າ ຈະລາຄາຖືກອີກ ເພາະວ່າເຮົາບໍ່ໄດ້ລົງທຶນຫຼາຍ ກະຈະຢູ່ທີ່ 550,000 ກີບ ປະມານນີ້ເນາະ. ສຳລັບຄົນໃດທີ່ຢາກໄດ້ພິນໄປຂາຍນະ ກະແລ້ວກັນເນາະ ຊອບຕິດຕໍ່ສອບຖາມມາໄດ້ ເພາະວ່າຂ້ອຍກະເປີດຮັບອໍເດີຢູ່ຕອນນີ້ ຖ້າໃຜຢາກໄດ້ກະຈະມີລາຄາສົ່ງໃຫ້ 10 ໜ່ວຍຂຶ້ນໄປຈະມີລາຄາ 10 ໜ່ວຍ ຫຼືວ່າຫ້າໜ່ວຍ ເຮົາກະ ຖ້າເອົາຕະຫຼອດ ເຮົາກະຈະມີລາຄາສົ່ງໃຫ້ເນາະ. ສົນໃຈກະສອບຖາມເບິ່ງໄດ້ເດີທຸກຄົນເດີ ລາຄາບໍ່ແພງເນາະ. ຫຼືວ່າຄົນໃດຢາກສົນໃຈ ຢາກເປັນຕົວແທນ ຢາກເປັນຜູ້ຂາຍຈຳໜ່າຍພິນເຮົາກະໄດ້ເນາະ ມີແຕ່ທັກແຊັດມາຫາ ມາສະໝັກເປັນຕົວແທນນຳຂ້ອຍເດີ ແລ້ວກະຂ້ອຍຈະສົ່ງຮູບໃຫ້ ແຕ່ວ່າເຮົາຈະບໍ່ມີພິນສົ່ງໄປໃຫ້ເດີ. ຖ້າຢາກໄດ້ກະຄືຕ້ອງຊື້ເອົາໄປ ຊື້ໄປ ແຕ່ຈະຄິດລາຄາສົ່ງໃຫ້ ຄິດລາຄາສົ່ງໃຫ້ ຊື້ໄປໜ່ວຍໜຶ່ງສອງໜ່ວຍ ພໍເພື່ອເອົາໄປທົດລອງໃຊ້ເອງ ໄປຣີວິວເບິ່ງເນາະ ແລ້ວກະຂາຍ ເຮົາຈະສົ່ງຮູບໄປເນາະ ຖ້າຂາຍໄດ້ ຖ້າຂາຍໄດ້ ຖ້າໄດ້ລູກຄ້າກະ ດຽວຂ້ອຍຈະສົ່ງໃຫ້ເອງເນາະ ມີແຕ່ລູກຄ້າ ຄຸຍການຊື້ຂາຍກັບລູກຄ້າຂອງເຈົ້າຫັ້ນແຫຼະ ທີ່ຖ້າມັນຂາຍໄດ້ກະ ໂອເຄ ດຽວມາຄຸຍກັນຫຼັງໄມ ລາຍລະອຽດຫຼັງໄມດີກວ່າເນາະ ປະມານນີ້ເນາະ. ຝາກເດີທຸກຄົນເດີ ຝາກນະ ຖ້າມັກກະຝາກກົດຕິດຕາມ ກົດໄລ ກົດແຊ ກົດຄອມເມັນ ເປັນກຳລັງໃຈໃຫ້ເດີ. ຂ້ອຍສັງໂຍ ສັງເພັດ ກິຕານະ ຕອນນີ້ກະມາພັດທະນາຕົວເອງ ມາເຮັດພິນອີກ ແລ້ວກະເຮັດພິນ ເຮັດກີຕາ ກີຕາກະຍັງເຮັດຢູ່ ແຕ່ວ່າຊ່ວງນີ້ກະບໍ່ຄ່ອຍສະດວກປານໃດໃນການເຮັດກີຕາ ເພາະວ່າໜ້າຝົນອາດຈະຢຸດນະ. ໂອເຄ ປະມານນີ້ ເຈີກັນຄລິບຕໍ່ໄປເດີທຸກຄົນ ຂອບໃຈທີ່ເຂົ້າມາເບິ່ງເດີ.